ໂອ້ ມັນຄັກອີ່ຫຼີນະ ແຊລມອນຕົ້ມກະດູກ. ສ່ຳນີ້ຖືວ່າສຸກຮຽບຮ້ອຍແລ້ວ. ເລີ່ມໄດ້ບັດນີ້ ມາພີ່ນ້ອງເອີຍ ຂໍອະນຸຍາດ ໃຜກິນດິບບໍ່ໄດ້ ໃຜບໍ່ເຄີຍກິນເລືອດແປງ ມາເດີພີ່ນ້ອງນີ້. ສະບາຍດີພີ່ນ້ອງ ສະບາຍດີກັນຍາມແລງ ມາພໍ້ກັນຍາມແລງ. ມື້ນີ້ໄດ້ອາຫານດີອີກແລ້ວ ບໍ່ໄດ້ກິນນີ້ກະໜ້າຈະປະມານ 2 ຫຼື 3 ເດືອນນີ້ແຫຼະ. ມື້ນີ້ບໍ່ພາງເພິ່ນ ເງິນເດືອນອອກມື້ວານນີ້ທີ 23 ບໍ່ແມ່ນ ມື້ຊືນນີ້ທີ 23 ເພາະວ່າປົກກະຕິເງິນເດືອນຢູທູບຈະອອກລະຫວ່າງວັນທີ 23 ຫາວັນທີ 24 25 ປະມານນີ້ນະ ບາງທີກະເລື່ອນໄປຮອດວັນທີ 27 28 ກະແລ້ວແຕ່ ເພາະວ່າສ່ວນຫຼາຍມັນຊິອອກວັນຈັນຫາວັນສຸກນະ ຄັນເປັນເສົາອາທິດແລ້ວເພິ່ນຈະບໍ່ອອກໃຫ້ແບບນີ້. ບໍ່ພາງໄດ້ເງິນເດືອນກະບໍ່ຮູ້ໄດ້ເທົ່າໃດ ແລ້ວຊິຖາມບໍ່ພາງເບິ່ງວ່າເດືອນນີ້ກັບເດືອນແລ້ວໄດ້ເທົ່າໃດ. ເພິ່ນກະເລີຍຊື້ເປັດໃຫ້ສາວມອນເຮັດເລືອດແປງເປັດໃຫ້ກິນ ແລະບໍ່ຮູ້ວ່າເພິ່ນບອກໃຜແດ່ນະ ເພາະບໍ່ຮຽງບໍ່ກ້າບອກໃຜ ເພາະເປັນເງິນບໍ່ພາງຊື້ ແລະບໍ່ຮຽງກະມີແຕ່ກັບເມຍຊິເປັນຄົນເຮັດ. ອັນນີ້ຄືບັນຍາກາດຢູ່ບ້ານເຮົາພີ່ນ້ອງ ຍາມແລງ 5 6 ໂມງແລງ 5 ໂມງແລງນະ ບໍ່ທັນຮອດ 6 ໂມງ 5 ໂມງແລງນະ ເປັນແບບນີ້. ທົນມີທົນຖ້າກ່ອນ. ພໍດີກິນຕອນແລງໆເອົາ ພີ່ນ້ອງເອີຍ. ສາວມອນລ້າງຖ້ວຍ. ສະບາຍດີສາວມອນ. ໂດຍ ສະບາຍດີ. ຄືວ່າແລ້ວເນາະ ມີບ່ອນລ້າງຖ້ວຍຍັງອອກມາລ້າງຢູ່ນອກຢູ່. ຕອນຍັງບໍ່ມີບ່ອນລ້າງຖ້ວຍກະບັງຄັບໃຫ້ເຮັດຢູ່. ບໍ່ເຮັດແລ້ວກະຍັງອອກມານອກຄືເກົ່າ. ຕໍ່ໄປນີ້ເຮັດກິນກະຢ້ານເຮັດກິນຢູ່ນອກເດ້ ຕໍ່ໄປຍາມແລງນີ້ ເຮັດກິນຢູ່ນອກມັນກະດີໜ້ອຍໜຶ່ງ. ສະບາຍ. ສະບາຍດີບ່າວພາງ. ສະບາຍດີພໍ່ແມ່ພີ່ນ້ອງ. ໂອ້ ຈັ່ງໃດກໍຕ້ອງຂອບໃຈບ່າວພາງເດີມື້ນີ້. ໂດຍ. ເງິນເດືອນເດືອນເທົ່າໃດເດືອນນີ້ ຄືຊື້ເປັດບັດນີ້? ບໍ່ຫຼາຍ ແຕ່ກໍຢາກກິນເປັດ. ບໍ່ ຮອດບໍ່ 10 ລ້ານ? ໂອ້ຍ ແຕ່ເກີດມາບໍ່ເຄີຍໄດ້ປານນັ້ນ. ບໍ່ ໄດ້ຄ່າບັດຄ່າເບີ. ຄັນ 10 ລ້ານນີ້ກິນແບ້ກິນງົວໄປເລີຍເນາະ. ໂອ້ ງົວແລ້ວແຫຼະ. ມີສ່ຳນີ້ກໍກິນສ່ຳນີ້ ພໍ່ແມ່ພີ່ນ້ອງເອີຍ. ມີບໍ່ຫຼາຍນະ. ເພິ່ນພາ ມື້ນີ້ກິນນຳບ່າວພາງພີ່ນ້ອງ ຍັງຖ້າທີມງານເຮົາມາຍັງບໍ່ຄົບ ເລີຍພົນມີດພົນຖ້າໄວ້. ຕອນນີ້ກຳລັງລົກຂົນ ກິນຕອນແລງໆເອົາ. ບາດນີ້ກິນຍອດໝາກອຶພຸ້ນ ພໍປູກ. ດຶກກະຢ່ານະ ດຶກມັນຍັງແຊບ. ເຈົ້າກິນໄດ້ບໍ່? ບໍ່ ບໍ່ໄດ້. ກິນເລີດບໍ່ໄດ້. ກິນບໍ່ໄດ້ນ້ອຍ ຫຼາຍກິນໄດ້ຢູ່. ກິນໄດ້ຢູ່ແຕ່ເລີດ. ຈັກຄົນອີ່ຫຍັງມາເປັນຕາຊັງກະດໍ. ເປັດສ່ຳນີ້ນະ ລາຄາຢູ່ບ້ານເຮົານີ້ເທົ່າໃດ? ຈະຊື້ເທົ່າໃດເກາະ? 300,000. 300,000 ກີບ 300,000 ກີບຕົກຢູ່ປະມານ 400 ບາດ 400 ນິດໆນີ້ແຫຼະ. ໃຫຍ່ເຕີບຢູ່ຫັ້ນ. ຕົວຜູ້ ຕົວຜູ້. ໂອ້ ປ່ອຍໃຫ້ໃຫຍ່ນີ້ ຄືຊິໃຫຍ່ຄັກຢູ່. ລ້ຽງ. ອັນນີ້ເບື້ອງຂວາເດ້ນີ້ ເບື້ອງຊ້າຍຢູ່ເບື້ອງນັ້ນ. ເບື້ອງນີ້ຫວາ? ບ່າວພາງບໍ່ຮູ້ຈັກເບື້ອງຊ້າຍເບື້ອງຂວາແລ້ວ ອັນນີ້ນະ. ຕົວນີ້ ມີເຕຍເນາະ ຕະຊົ່ວໂມງ ໝົກໄປແທນ ຕົວນີ້. ຕອນນີ້ຂັ້ນຕອນລົກກະເກືອບແລ້ວໆເລີຍນະ ເຮັດຖ້າບໍ່ເດືອນ ບໍ່ເດືອນຍັງບໍ່ເຫັນມາ. ຈະບອກໃຜແດ່ບໍ່ຮັກ? ໄອ້ເດືອນ ແລ້ວກະບ່າວບຸນ. ກໍຊິໄປເບິ່ງບ່າວເລາະ ບ່າວເລາະຫາກິນ ຍັງບໍ່ເຫັນມາ. ຍັງບໍ່ມີມາ. ລະວັງໄດ້ໄປຫາເຂົານະ ບ່າວເລາະຢູ່ແຕ່ກັບເມຍສອງຄົນ ຈະໄດ້ໄປລອຍເມຍບ່າວເລາະນີ້ບໍ່ໄດ້ເດ້ ລອຍເມຍໝູ່ບໍ່ໄດ້ເດ້. ໝູ່ກັນບໍ່ມີບັນຫາ ມີບັນຫາ. ເມຍຂ້ອຍຄືເມຍສ່ຽວ ເມຍສ່ຽວຄືເມຍຂ້ອຍໄປນີ້. ຊີ້ນງາມໆນີ້ ເປັດບໍ່ທັນແກ່ ບໍ່ທັນເຖົ້າ ເປັດພໍດີກິນ. ບໍ່ໄດ້ລິໄດ້ທາງທີ່ໃຈທາງເດີນເກາະ. ເອີ ເດີ ຄືໃນງານຄື ມື້ນີ້ທີ່ຈິງນັ້ນນັດເຂົ້າປ່າເດ້ ແຕ່ວ່າແຕ່ລະຄົນຍັງຄາວຽກຢູ່ ກໍເລີຍຢູ່ຕໍ່. ຄັນແດດໆກໍໄປ ມີຝົນຕົກບໍ່ໄດ້ໄປ. ບໍ່ພາກັນເຂົ້າຫ້ອງ. ເຈົ້າເຮັດປາແດງ. ຫຶ? ເຈົ້າເຮັດ ຈະລວດນັ້ນແຫຼະ. ລະຫືແຫຼະ. ໂອ້ ບໍ່ເດືອນກໍເຮັດເປັນຄືກັນເນາະ. ຄັກແລ້ວ ບໍ່ເດືອນນີ້ຈັດການເຄື່ອງໃນ. ສະບາຍດີບໍ່ເດືອນ. ສະບາຍດີພີ່ນ້ອງເອີຍ. ມານມາເຂົ້າປ່າ? ບໍ່ນະ ມານແຕ່ຝົນຕົກ ບໍ່ມານອນປີກາຍນີ້. ໂອ້ ບໍ່ເດືອນ ບໍ່ເດືອນບໍ່ຮູ້ວ່າເຂົ້າປ່າ ຫຼືວ່າໄປຫາສາວປູບໍ່ຈັກ ຍາດອ້າຍດອງບໍ່ໄດ້ເດ້. ຈັກເຂົາໄປພົບຢູ່ໃສແລ້ວ. ເຮົາເມົາແດ່ວ່າມາມື້ວານນີ້. ໄປເຊົາຢານແລ້ວ ຊົນເຜົ່າບຣູນະ. ເອີ ໄປຫາຊົນເຜົ່າບຣູ ບໍ່ເດືອນກັບລູກເພິ່ນ ລູກຊາຍເພິ່ນ ບໍ່ໄດ້ແລ້ວ ໄປຫາຜູ້ສາວເພິ່ນເອົາລູກສາວ ລູກຊາຍໄປເນາະ. ລືມເລີຍເດ້ ທີແລກວ່າຊິລົງໄປໃຕ້ພຸ້ນ ບັດ ໂອ້ ນີ້ມີຜູ້ສາວແລ້ວ ແວ່ໄປຫຼິ້ນກ່ອນວ່າ. ນາຍພານເພິ່ນກໍມາຫາພຸ້ນ ນາຍພານຍິງໝູປ່າຫວ່າງແລ້ວນີ້ ພານໃຫຍ່. ໂອ້ ມັນຄັກອີ່ຫຼີນະ ແຊລມອນຕົ້ມກະດູກ ເອີ້ນຕົ້ມ ເອີ້ນແກງນີ້ ປ້າມ ນ້ຳມັນນີ້ຄັກອີ່ຫຼີ ເປັດພໍດີກິນ. ສ່ຳຂ້ອຍ ສ່ຳເຈົ້າບໍ່? ສ່ຳເຈົ້າຫຼຸດ ອັນ ລົບລົງຈັກປີ ຈັກເທື່ອ ສາມເທື່ອເນາະ ສາມເທື່ອຫຼືສີ່ເທື່ອ ລົບລົງ. ບໍ່ພາງໄປຫາບໍ່ເລາະສອງເທື່ອຍັງບໍ່ເຫັນ ແຕ່ນາຍພານຍິງໝູນຳເພິ່ນມາແລ້ວ ເພິ່ນຈັດການໝູປ່າມື້ນັ້ນ ເສຍດາຍບໍ່ໄດ້ ຈັກເພິ່ນຍິງຫວ່າງໃດ ບໍ່ຖືກຫຼືຟ້າວກໍບໍ່ຈັກ. ປີນີ້ໄດ້ຈັກໂຕແລ້ວໝູນະ? ສອງໂຕ. ພານເດ້? ພານໄດ້ໂຕໜຶ່ງ. ດຽວນີ້ບໍ່ໄດ້ໄປຫາຮ່ອນບໍ່? ບໍ່. ແຕ່ກ່ອນນະ ສ່ຳວ່າລາວນີ້ກັບຜູ້ເຮົາເຫັນໄປຫາຮ່ອນນະ ເປັນເບິດບ້ານມີແຕ່ສອງຄົນນັ້ນແຫຼະ ນາຍພານຮ່ອນນີ້ ຫາຕະຫຼອດ ແຕ່ດຽວນີ້ມັນຍາກ ຮ່ອນຊິອຶດແລ້ວ ຮ່ອນອຶດແລ້ວມັນລັກເນາະ. ບໍ່ໄດ້ໄປຢາມບໍ່ແຮວນີ້? ບໍ່ ຍັງສອງສາມມື້ ສາມມື້ໄປຢາມອີກ. ແຕ່ມາແຕ່ປ່າຈະໄປຢາມເລີຍ? ຢາມແລ້ວ. ໄດ້ບໍ່? ບໍ່ໄດ້ ໄດ້ແຕ່ເຂົາລັກ. ເອີ ລັກຫຍັງ? ລັກພານ. ປໍ ຕີນມັນນັ້ນເຂົາຕັດໄວ້ຢູ່ເຊືອກແຮວນັ້ນ ຍັງຢູ່. ເອີ ຕາຍແລ້ວ ແຕ່ ໂຕມັນເຂົາເອົາໄປແລ້ວ. ພໍແລ້ວ ມາພິຈາລະນາຫຼາຍ. ຍິງໃຫ້ນາຍພານກ່ອນ. ໂອ້ ໂອ້ ຄັກແທ້ເນາະ. ອໍ ມັນຍັງຄືເຫຼືອງໆແທ້ນີ້. ລາຄາແພງໆນີ້. ເຫຼົ້າຕົ້ມເອງບໍ່ນີ້? ແມ່ນ 7-8 ແສນນີ້. ບໍ່ຮອດນະ 7-8 ແສນນີ້. ຈະບວກເອົາເອງ 7-8 ເທົ່າໃດແຫຼະ? ຕັ້ງລ້ານຫ້າພຸ້ນເນາະ. ພໍ ບໍ່ເດືອນ ຊ້ຳເທື່ອ ເຂົ້າຕົ້ມ. ເອົາບໍ່? ບໍ່ ບໍ່ເອົາຄືກັນ. ເຫຼົ້ານີ້ຊ້ຳເທື່ອເຂົ້າຕົ້ມນີ້. ບໍ່ໄຫວດອກ ສາມເທື່ອ ໃສ່ຂາດແລ້ວນີ້. ກໍເອົາເຮັດບໍ່ ບໍ່ແມ່ນເຮັດຕິນ. ບໍ່ແມ່ນ ກ່ອນເດີ. ເອົາ ເຊີນແຊບ. ໂອ້ ແກ້ຄາວ ບໍ່ທັນກິນ ແກ້ຄາວກ່ອນ. ທັງຊີ້ນ ທັງເຄື່ອງໃນ ທັງໜັງ. ສ່ວນນີ້ແມ່ນເຮົາຂົ້ວກ່ອນ ຂົ້ວແລ້ວເຮົາກໍແຍກເຮັດລາບນຳ. ມີເມນູລາບ ແລ້ວກໍລາບ ມີລາບ ແລ້ວກໍເລືອດແປງ ແລ້ວກໍຕົ້ມ ສາມເມນູ. ມີແຕ່ຍັງຖ້າຂົ້ວ ແລ້ວກໍຖ້າຕົວຕົ້ມນີ້. ຕົ້ມນີ້ກໍພົດຫຼາຍນ້ຳແລ້ວ ແຕ່ວ່າໃຫ້ມັນເປື່ອຍໆໜ້ອຍໜຶ່ງ ເພາະຊີ້ນເປັດນີ້ມັນກໍຄ່ອນຂ້າງຈະຫຍາບ. ສູດຂອງສາວມອນນີ້ ລາວຕົ້ມກໍຄືລົງຫົວສີໄຄກ່ອນ ນ້ຳພົດ ແລ້ວກໍຈຶ່ງເອົາອັນກະດູກລົງ ຫຼືວ່າຊີ້ນຕິດໜັງຕິດກະດູກ. ແລ້ວກະໝາກເຜັດນີ້ເພິ່ນເຜົາ ເຜົາເຜັດດິບ ແລ້ວກະຊອຍໆໆ ເປັນຕອນເອົາລົງ. ອັນນີ້ຄືສູດຂອງສາວມອນ. ເອົາຮູບທີ່ເຮົາອ້າຍຊູຫັ້ນນະ ເປີດປິດຮ້ານແລ້ວບໍ່ເນາະ? ຍັງ ປິດຍັງ ຫາກະ 10 ໂມງ. ມີແຕ່ຫົວໂມງ. ບໍ່ໄດ້ປິດດອກ ຫາກະຄ່ຳ. ເອົາຈັກຫົວ ເນີຍ ໄປເຈີກລຸບພະບໍເນີຍ ດົງມັນຈະມາເອບໍ່ໄປເນາະ ເດີງປະເນີຍ ກລຸບພະບໍເອມັນຈະໂນມາອີກ ເອບໍ່ໄປອີກປະຫຳ ເອີ ປະເນາະ ອັນນີ້ເດີ ຈູລະເນີຍຫຳ ແມ່ເວດບໍ່ໄປ ໄປປະເນາະ ຈະໂນນປະ. ມັນຍາກ. ສ່ຳນີ້ຖືວ່າສຸກຮຽບຮ້ອຍແລ້ວ. ອັນນີ້ໄວ້ໃສນີ້ ໂຕຈະເຮັດລາບ? ລົງຫັ້ນລະ. ລົງໄປກັບນ້ຳມັນໜ້ອຍ. ຕອນນີ້ແກງຕົ້ມສຸກຮຽບຮ້ອຍແລ້ວ ຕົ້ມກະດູກ. ສ່ວນເລືອດແມ່ນບໍ່ແຮງຈະເຮັດຢູ່ສາມຈານ ສີ່ຈານ ຈານນີ້ສອງ ຈານນີ້ສອງ. ຄິດວ່າໜ້າຈະກາມແລ້ວ ດົນແລ້ວບໍ່ໄດ້ເຮັດ ບໍ່ຮຽງກໍໄດ້ ບໍ່ຈື່ສູດປານໃດ ເພາະເປັດກໍກະບໍ່ໄດ້ນີ້. ເປັນໃດ ກາມຢູ່ບໍ່? ກາມຢູ່ ກາມຢູ່ ອ່ອນໆ ກາມອ່ອນໆ ເພາະວ່າເລືອດມັນໜ້ອຍ ເລືອດໜ້ອຍ ແລ້ວກະນ້ຳຫຼາຍໂພດ. ພໍດີແລ້ວ ພໍດີແລ້ວ. ໂອ້ຍ ເປັນຫຍັງຕົວນັ້ນ? ຍັງຢູ່ ຢ່າແຫຼະ ປານນີ້ແຫຼະ ຢ່າໃສ່ຜັກ ພໍດີເລີຍແຫຼະ. ເລືອດໜ້ອຍ ເລືອດມັນອອກບໍ່ຫຼາຍ. ຈະລອງເບິ່ງນີ້ ຈານໂຕນີ້ ຈານກາງນີ້ ໂຕນີ້ ຄ່ອຍໆ ກາມເນາະ. ໂດຍ ນີ້ ທັນ ເອົາກະໂຕກໃຫຍ່ນະມາເອົາ ຫຍໍ້ໃສ່ກະໂຕກອອກບາດດຽວເລີຍ. ໂດຍ ໄປ. ໂອ້ຍ ອົງລົງຢູ່. ໂອ້ ບໍ່ກາມຊ່ຳນີ້ນະ ກາມອ່ອນໆ ອີ່ຫຼີກາມ. ເປັດກໍອ່ອນເດ້. Kâo yua đi, đi kơ ung luông, ung luông lah đơ. Nă lươn nó grăk lơ. ບໍ່ວ່າເນາະ ເລືອດນ້ຳ. Kăm, kăm luôn grăk. ຕົວນັ້ນເບິ່ງດາວຢູ່ເນາະ ກະປິເນາະ ເບິ່ງ ເບິ່ງ ເບິ່ງລະ ເບິ່ງລະ ຈະບັກ ລາວເຮັດຫຍັງ ມືທຳມະຊາດ. ເພື່ອນໄປຈະມາບຸນຈາເຕຍນຳເອີຍ ມາ ມັນເລີຍຈານ. ຮະ ມັນກໍຕາຍແລ້ວ ຕົກລົດຢູ່ຊ່ອງຊວນສະຕຣີດແຕ່ນົວ ຢູ່ໜ້າປັດກໍເຈ ຍັງດີ ຍັງດີ ຍັງ ເລີ່ມແລ້ວບັດນີ້ ມີພໍ່ ແລ້ວກະນາຍພານ ລ່າໝູ ລ່າຮອດ ບ່າວເດືອນ ມາ ມາ ພີ່ນ້ອງເອີຍ ແລະທາງນີ້ເຈົ້າພາບບ່າວພາງມື້ນີ້ ປະມານ ພໍ່ແມ່ພີ່ນ້ອງ ຂອບໃຈບ່າວພາງຫຼາຍໆເດີ ທີ່ເພິ່ນລ້ຽງທີມງານມື້ນີ້ ແຕ່ທີມງານມາບໍ່ຄົບ ບ່າວພາງໄປເອົາບ່າວເລາະກໍບໍ່ມາແລ້ວ ເອົາອັນນາຍພານ ພໍ່ວຽງນະ ບໍ່ໄດ້ມາ ບ່າວດາງຜູ້ໄດ້ໝູຫວ່າງແລ້ວນີ້ ຈັກເທົ່າໃດເດືອນແລ້ວບໍ່ໄດ້ກິນພີ່ນ້ອງເອີຍ ໃຜໄດ້ເງິນໄດ້ຄຳ ຊື້ມາຝາກແດ່ ເປັດສີ່ຫ້າໂຕ. ເອົາ ເລີ່ມ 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 ຍັງຊາວມອນຍັງເຮັດລາບຢູ່ ພໍ່ແມ່ພີ່ນ້ອງ ໝາກລິ້ນໄມ້ແບ່ງໄປພັງ ແບ່ງອັນນັ້ນນະ ໝາກນາວກັບໝາກລິ້ນໄມ້ ແບ່ງເລີຍ ແຊບເດ້. ເອົາອີກຈານພັງ ເອົາອີກຈານສອງໃບ ເອົາຈານເດີ ບໍ່ເອົາຖ້ວຍກໍໄດ້ ເອົາຈານ ຕັກລາບ ເອົາໝົດເລີຍບໍ່ ຫອມນະ ເບິດເລີຍເດ້. ເອົ້າ ພວກຂ້ອຍບອກໃຫ້ຈົ່ງຊ່ວຍລາບແດ່ ຈັກເຂົາບໍ່ໄດ້ຍິນຕິ ຕົກລຳມັນ ລາບຈິວນະ ລາບມາແລ້ວ ລາບເປັດ ພາເຂົ້າສາມັກຄີ ຈຳປາກັບເຈົ້ານີ້ກິນຢູ່ໃນ ແຕ່ຈຳປາອີ່ມແລ້ວ ຫາກກິນຢູ່ໃນ ສ່ວນແມ່ແມ່ນບໍ່ໄດ້ກິນ ບໍ່ໄດ້ກິນເປັດ ບໍ່ກິນແລ່ນ ໂອ້ ຫຼາຍຢ່າງແມ່ບໍ່ກິນ. ເຈົ້ານີ້ເອີຍ ເຈົ້ານີ້ ເລີ່ມໄດ້ບັດນີ້ ມາ ພີ່ນ້ອງເອີຍ ຂໍອະນຸຍາດ ໃຜກິນດິບບໍ່ໄດ້ ໃຜບໍ່ກິນ ບໍ່ເຄີຍກິນເລືອດແປງ ມາເດີພີ່ນ້ອງນີ້. ຄຳທີສາມແລ້ວ. ເອົາບິນເບິ່ງ ຂໍອະນຸຍາດໄປບິນເປັດເດີ. ກິນສັງສັນ ສາມເມນູເຕັມພາເລີຍ. ລ້າງໆ ຈອມນະ ຈອມມັນໂດນສຽບ. ຊາວມອນບໍ່ທັກບໍ່ຄັກປານໃດແລ້ວ ກິນເຂົ້າເຈົ້າກັບລາບເປັດ. ຈະກິນແຕ່ລາບບໍ່? ເລືອດແປງກໍກິນ ກິນໄດ້ເບິດ ກິນໄດ້ສະບາຍ. ບ່ອນພາດໄມ້ມາຂອງເດຍ. ໂອ້ ບັນຍາກາດ ສຽງທາງໜ້າ ສຽງຂຽດພຸ້ນ ແມ່ລາວກິນບໍ່ໄດ້ ຈຳປາຂຶ້ນໄປນອນແລ້ວກັບຈົນນີ້ ມີແຕ່ພໍ່ກິນໄດ້ສະບາຍ. ກິນໂລດເດີ ບໍ່ຕ້ອງເກງໃຈໃຜ ເກງໃຈແຕ່ບ່າວເດືອນກໍພໍ. ບໍ່ ກໍໜ້ານ້ອງໄພເຈົ້າບໍ່ໄດ້ມານຳ. ບໍ່ໄດ້ຍ້ອນນະ. ຈານນີ້ໄຫນ ໂອ້ຍ ກະປິນນະ. ມື້ນີ້ສັງສັນເລັກນ້ອຍ ພາກັນກິນເບຍຄົນລະປ໋ອງ. ດົນໆເທື່ອເດ້ ດົນໆເທື່ອຈັ່ງຊິໄດ້ພໍ້ກັນ ມາກິນແບບນີ້ ເພາະແຕ່ລະຄົນກໍມີພາລະໜ້າທີ່ ຕ່າງຄົນຕ່າງມີຄອບມີຄົວ. ບໍ່ພາກມາຮອດເຮືອນແຕ່ລະເທື່ອນີ້ແມ່ນບໍ່ອອກເຮືອນເລີຍ. ປາດ ລິບເຂົ້າໃນແລ້ວບໍ່ເຫັນນະ. ຄັນຢາກຫາບໍ່ພາກນີ້ໂທຫາກໍບໍ່ໄດ້ທາງເບີ ຕິດຕໍ່ທາງເຟສບຸກກໍບໍ່ໄດ້ ໄປຫາຢູ່ເຮືອນກໍຈັກໄປຢູ່ໃສ. ສັງສັນເລັກໆນ້ອຍໆນີ້. ໃນພານອັນນີ້ກໍຄືເພິ່ນນັ້ນເອົາເອື້ອຍ ບ່າວເດືອນເອົານ້ອງ ກໍຄືບ່າວເດືອນເອີ້ນລຸງ. ພາກັນກິນເຂົ້າສາມັກຄີ. ຈັ່ງໃດກໍຕ້ອງຂອບໃຈບ່າວພາງຄືເກົ່າຫັ້ນແຫຼະ. ບໍ່ ລຸງເສຍໃຈບໍ່ໄດ້ເອົາອັນນ່າ ນ້ອງເມຍ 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 ນ້ອງເມຍບໍ່ມັກບໍ່? ບໍ່ແມ່ນບໍ່ມັກດອກ ເຈົ້າໄປຍາດລາວ ລາວກໍໃຫ້ເຈົ້າຫັ້ນແຫຼະ. ແຕ່ຈິງບໍ່ໄດ້ເມຍເຮົາ ແບ່ງກັນເນາະ. ໃຜຊິເອົາຜູ້ດຽວ? ມີແດ່ຜູ້ເອົານ້ອງເມຍເອງເນາະ. ມີ ຢູ່ບ້ານເຮົາກະ ຄົນບ້ານເຮົາເອົາຜົວຢູ່ພຸ້ນກໍຄືກັນ ເອົາກັບອ້າຍເຂີຍ ຫຼາຍຄົນຢູ່ໃດ໋. ອັນນີ້ກໍເປັບຊີ ບໍ່ພັງ ເຈົ້າໄປຫົວອີງຫຽມ ເຈົ້າກໍຍັງມີແລ້ວວ່ານ້ອງເມຍນະ? ມີ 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 ມີບໍ່? ເອົາບໍ່? ເອົາແຫຼະຄັນວ່າ ໂອ້ ຢອກໆ ຂ້ອຍກໍຍັງມີນ້ອງເມຍນະ ແຕ່ນ້ອງເມຍຂ້ອຍພັດຂີ້ລ້າຍເດ້ ເຮັດແນວໃດຊະ? ເອື້ອຍນະງາມກວ່າ ກໍເລີຍເອົາແຕ່ເອື້ອຍ ນ້ອງເມຍນະປະໃຫ້ຄົນອື່ນອີກ. ບໍ່ ແທ້ຈິງໄປລົມນ້ອງເມຍກ່ອນ. ແຕ່ນ້ອງເມຍບໍ່ມັກ. ແມ່ນ ສຸດທ້າຍແລ້ວເອື້ອຍໃຜ? ໃຜເວົ້າແນວນັ້ນ? ນ້ອງເມຍຍັງຄັນໃຫຍ່ ຄັນໃຫຍ່. ໂອ້ ຍັງໄດ້ແລ້ວ 17 18 ປີ. ບໍ່ ນ້ອງເມຍຂ້ອຍນະ 24 ປີ. ປາໂທ ຕາຍ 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 ຕາຍ. ຄ່າດອງກໍບໍ່ແພງນະ ບໍ່ພັງ 20 ລ້ານ. ເອົາບໍ່? ໂອ້ ທານ້ຳງາມຢູ່. ທາໄຂມັນກ່ອນ. ໄຂມັນມັນຊິພາໄປເນາະ. ພາກັນສັງສັນດົນໆເທື່ອ. ມື້ນີ້ກໍກິນນຳບໍ່ພາງ ກິນເປັດໂຕໜຶ່ງ ກໍຄືວ່າສະຫຼອງກໍແມ່ນ ວ່າກິນສັງສັນກໍແມ່ນ ເພາະວ່າອັນນີ້ຄືບໍ່ພາງຢາກເວົ້າຊວນກິນເປັດແຕ່ດົນແລ້ວ ແຕ່ວ່າບໍ່ຮຽງກໍຄາວຽກ ເພາະວ່າອອກມາແຕ່ປ່າມື້ນັ້ນກໍສາວມອນຊວນລົງບ້ານດົງ ກໍຄືລົງພາພໍ່ເຖົ້າໄປເປົ່ານ້ຳໝໍ້ຢູ່ເມືອງນອງ ແລະລົງມາຄ່ຳແລ້ວກໍນອນຢູ່ບ້ານດົງເລີຍ ກໍບໍ່ໄດ້ກິນ. ພໍດີກໍເປັນຊ່ວງເງິນເດືອນບໍ່ພາງອອກແດ່ ເງິນເດືອນກໍບໍ່ຫຼາຍແຕ່ລະຄົນ ຄືບໍ່ຮຽງເດືອນນີ້ນີ້ແມ່ນໄດ້ແຕ່ພໍດີ 3 ລ້ານຖ້ວນເລີຍ ໄດ້ໜ້ອຍອີ່ຫຼີພີ່ນ້ອງເອີຍ ແຕ່ວ່າກໍບວກໃສ່ກັບເງິນສາວມອນກໍພໍດີ 2 ລ້ານປາຍ ກໍລວມໆສອງຄົນກໍຕົກຢູ່ 5 ລ້ານ 5 ລ້ານ 2 ເຮົາກໍລວມຄ່າໃຊ້ຈ່າຍກັນຫຼາຍຢ່າງຢູ່ໃນເຮືອນ ຄືເດືອນນີ້ນັ້ນຄ່າໄຟກະຕົກຢູ່ 436,855 ພັນກີບ ແລ້ວກະເນັດບໍ່ຮຽງເຕີມໄວ້ໄວຟາຍຢູ່ເຮືອນ ເພາະວ່າຊື້ໄວຟາຍມາໃສ່ ເຕີມໄວ້ເດືອນໜຶ່ງ 200,000 ແຕ່ວ່າເນັດທີ່ບໍ່ຮຽງໃຊ້ໃນໂທລະສັບກະຕ່າງຫາກ ອັນນີ້ແມ່ນລົງຄລິບແລ້ວກະຕ້ອງຕື່ມ ສະເພາະເນັດລວມໆເດືອນໜຶ່ງກະຕົກຢູ່ 300,000 ຫຼື 400,000 ກີບ ແລ້ວກະຄ່າໄຟ ຄ່າຢູ່ຄ່າກິນນັ້ນນີ້ ແຕ່ລະເດືອນແທບບໍ່ຢາກເຫຼືອ ແຕ່ວ່າເຮົາກະດີ້ນລົນໄປແຫຼະ ຫາແນວອື່ນນຳ ກະຄືຫາຄ້າຫາຂາຍຫັ້ນແຫຼະ ຍາກອີ່ຫຼີ ອັນຊ່ວງນີ້ນະ ຄ່າຄອງຊີບແພງ ຄ່ານ້ຳໝອກນ້ຳມັນແພງ ຄັນບໍ່ດີ້ນລົນກະຢູ່ບໍ່ໄດ້ອີ່ຫຼີເດ້ ຍຸກປັດຈຸບັນນີ້ ຕ້ອງອາໄສແບບເຮັດທຸກວິທີທາງຫັ້ນແຫຼະ ຂໍແຕ່ໃຫ້ລອດກໍພໍ ບໍ່ໄດ້ຫວັງລວຍ ຂໍແຕ່ກຸ້ມຢູ່ກຸ້ມກິນ. ເອົາ ພີ່ນ້ອງເອີຍ ຂໍຈົບໜ້ອຍໜຶ່ງ ສຳລັບຄລິບນີ້ໄປກ່ອນ ຖ້າຕິດຕາມໃນຄລິບຕໍ່ໄປເດີພີ່ນ້ອງເດີ ບາຍ.